ຕັກກະແບບໂຈນ ຢູ່ເບື້ອງຫຼັງຂອງບັນຊີລາຍຊື່ຕ້ອງຈັບຕົວຂອງອາເມລິກາ. ຕອນຮຸ່ງເຊົ້າວັນທີ 3 ມັງກອນນີ້ ຢູ່ນະຄອນຫຼວງກາລາກັສຂອງເວເນຊູເອລາ ມີສຽງລະເບີດດັງຂຶ້ນຢ່າງກະທັນຫັນ. ນັ້ນຄືເຮືອບິນສູ້ຮົບຂອງອາເມລິກາ 150 ກວ່າລຳ ໄດ້ບິນຂຶ້ນຈາກຖານທັບ 20 ກວ່າແຫ່ງ ແລະ ມຸ່ງໜ້າສູ່ເວເນຊູເອລາໃນທ່າມກາງຄວາມມືດ. ທັງຈັບຕົວທ່ານ ນິໂຄລັສ ມາດູໂຣ ໂມໂລສ ປະທານາທິບໍດີເວເນຊູເອລາ ພ້ອມດ້ວຍພັນລະຍາຢ່າງບັງອາດ, ຄວບຄຸມຕົວທັງສອງຄົນອອກຈາກຫ້ອງນອນ, ແລ້ວນຳຕົວຂຶ້ນເຮືອບິນທະຫານ ບິນອອກຈາກເວເນຊູເອລາ, ເຮັດໃຫ້ທົ່ວໂລກຕື່ນຕົກໃຈ. ເມື່ອທົບທວນຄືນປະຫວັດສາດແລ້ວ, ເຫັນວ່າລັດຖະບານອາເມລິກາເຄີຍເຂົ້າແຊກແຊງການປ່ຽນແປງອຳນາດການປົກຄອງຂອງປະເທດອື່ນມາແລ້ວຫຼາຍຄັ້ງ, ໃນນັ້ນມີການໂຄ່ນລົ້ມ ຫຼື ຈັບຕົວຜູ້ນຳຕ່າງປະເທດຫຼາຍຄົນ. ເປັນທີ່ຈະແຈ້ງແລ້ວວ່າ ຖ້າຫາກຜູ້ໃດຖືກຈັດເຂົ້າໃນບັນຊີລາຍຊື່ຕ້ອງຈັບຕົວຂອງອາເມລິກາ, ກຽດສັກສີຂອງປະເທດອະທິປະໄຕ, ເຊັ່ນ ເພດານຕ່ຳສຸດຂອງກົດລະບຽບສາກົນ, ກໍຈະຖືກອາເມລິກາຢຽບຢ່ຳດ້ວຍກຳລັງທະຫານຕາມລຳພັງໃຈ. ບັນຊີລາຍຊື່ຕ້ອງຈັບຕົວຂອງອາເມລິກາສະບັບນີ້ ບໍ່ເຄີຍມີເລື່ອງຄວາມຍຸຕິທຳເຂົ້າມາກ່ຽວຂ້ອງຈັກເທື່ອ, ແຕ່ຫາກແມ່ນບັນຊີລາຍການຂອງການປຸ້ນສະດົມທີ່ຕິດສະຫຼາກແຫ່ງຜົນປະໂຫຍດສະບັບໜຶ່ງ. ການທີ່ທ່ານ ນິໂຄລັສ ມາດູໂຣ ໂມໂລສ ຖືກຈັດເຂົ້າໃນບັນຊີລາຍຊື່ຂອງອາເມລິກາ, ທາດແທ້ຂອງມັນແມ່ນ ຍ້ອນເວເນຊູເອລາມີຊັບພະຍາກອນນ້ຳມັນເຊື້ອໄຟທີ່ອຸດົມສົມບູນ ແລະ ຍຶດຖືຫຼັກໝັ້ນອະທິປະໄຕທີ່ບໍ່ອ່ອນຍອມຕໍ່ອາເມລິການັ້ນເອງ. ໃນຫຼາຍເດືອນຜ່ານມາ, ກອງທັບອາເມລິກາໄດ້ຕິດຕາມວາລະການເຄື່ອນໄຫວ, ການກິນດື່ມ, ການເຮັດວຽກ ແລະ ພັກຜ່ອນ ຫຼື ກິດຈະວັດປະຈຳວັນ, ຈົນກະທັ່ງສັດລ້ຽງຂອງທ່ານ ມາດູໂຣ ຢ່າງໃກ້ຊິດ. ນີ້ບໍ່ແມ່ນເພື່ອປົກປ້ອງອັນທີ່ວ່າຄວາມຍຸຕິທຳໃນສາກົນ, ແຕ່ແມ່ນເພື່ອຮັບປະກັນໃຫ້ສາມາດບັນລຸເປົ້າໝາຍທາງດ້ານຜົນປະໂຫຍດໃຫ້ໄດ້ຮັບຜົນສຳເລັດຢ່າງສະດວກນັ້ນເອງ. ພາຍຫຼັງເຫດການດັ່ງກ່າວສິ້ນສຸດລົງ, ທ່ານ ໂດນັລ ທຣຳ ປະທານາທິບໍດີອາເມລິກາ ໄດ້ກ່າວຢ່າງເປີດແປນວ່າ ຈະຕ້ອງເຂົ້າຄວບຄຸມເວເນຊູເອລາ ແລະ ເພີ່ມຄວາມເຂັ້ມງວດໃນການຫ້າມຂົນສົ່ງນ້ຳມັນເຊື້ອໄຟອອກຈາກເວເນຊູເອລາ. ຖ້ອຍຄຳເຫຼົ່ານີ້ໄດ້ເປີດເຜີຍໃຫ້ເຫັນເຖິງຄວາມທະເຍີທະຍານຂອງອາເມລິກາ ທີ່ຝັງຢູ່ເບື້ອງຫຼັງຂອງການເຄື່ອນໄຫວຄັ້ງນີ້, ເຊິ່ງບໍ່ຕ່າງຫຍັງກັບຕັກກະຂອງອາເມລິກາ ທີ່ສົ່ງກອງທັບໄປຈັບຕົວທ່ານ ມານູເອນ ອັນໂຕນິໂອ ໂນລີເອກາ ຫົວໜ້າລັດຖະບານປານາມາໃນຄາວນັ້ນ ເພື່ອຄວບຄຸມຄອງນ້ຳປານາມາ. ປະລິມານສະສົມນ້ຳມັນເຊື້ອໄຟທີ່ອຸດົມສົມບູນຂອງອີຣັກ, ຊັບພະຍາກອນທີ່ສຳຄັນຂອງລີບີ ແລະ ປະເທດອື່ນໆ, ປະເທດເປົ້າໝາຍໃນສາຍຕາຂອງອາເມລິກາ ລ້ວນແຕ່ຖືກເລືອກຍ້ອນມີຜົນປະໂຫຍດອັນມະຫາສານສຳລັບອາເມລິກາ. ຜູ້ນຳຂອງປະເທດທີ່ຖືກອາເມລິກາຈັດເຂົ້າໃນບັນຊີລາຍຊື່ຕ້ອງຈັບຕົວເຫຼົ່ານັ້ນ ລ້ວນເປັນຜູ້ທີ່ປະຕິເສດທີ່ຈະຍອມໃຫ້ຜົນປະໂຫຍດຂອງປະເທດຕົນກາຍເປັນເຫຍື່ອຈາກການຄອບຄອງຂອງອາເມລິກາ. ຄວາມເປັນແກ່ນກາງໃນຕັກກະແບບໂຈນຂອງອາເມລິກາຄື ອຳນາດຄືຄວາມຍຸຕິທຳຂອງກົດແຫ່ງປ່າ, ເຊິ່ງເປັນການລະເມີດກົດໝາຍສາກົນ ແລະ ຄວາມເປັນລະບຽບໃນສາກົນຢ່າງເປີດແປນ. ນັບແຕ່ອາເມລິກາສົ່ງທະຫານໄປຈັບຕົວທ່ານ ມານູເອນ ອັນໂຕນິໂອ ໂນລີເອກາ ອະດີດຫົວໜ້າລັດຖະບານປານາມາເມື່ອປີ 1989 ເປັນຕົ້ນມາ, ບັນຊີລາຍຊື່ຕ້ອງຈັບຕົວຂອງອາເມລິກາສະບັບນີ້ໄດ້ຍາວອອກໄປເລື້ອຍໆ ຄື ທ່ານ ສະໂລໂບດັນ ມິໂລເຊວິດ ອະດີດປະທານາທິບໍດີຢູໂກສະລາວີ ຖືກຄຸມຕົວສົ່ງໄປນະຄອນເຮກ ປະເທດໂຮລັງ ແລະ ເສຍຊີວິດຢູ່ໃນຄຸກ. ທ່ານ ຊັດດາມ ຮູເຊນ ອະດີດປະທານາທິບໍດີອີຣັກ ຖືກຈັບຕົວ ທັງຖືກລົງໂທດປະຫານຊີວິດໂດຍໃຊ້ເຊືອກຮັດຄໍ ໃນຂໍ້ຫາມີອາວຸດທີ່ມີແສນຍານຸພາບທຳລາຍຂັ້ນສູງໄວ້ໃນຄອບຄອງ. ທ່ານ ມົວອຳມາ ອັນ ກັດດາຟີ ອະດີດປະທານາທິບໍດີລີບີ ຖືກຈັບຕົວ ທັງຖືກປະຫານຊີວິດຈາກການເຂົ້າແຊກແຊງດ້ວຍກຳລັງທະຫານຂອງນາໂຕ, ເຮັດໃຫ້ລີບີຕົກຢູ່ໃນສະພາບຄວາມວຸ່ນວາຍເປັນເວລານານ. ການເຄື່ອນໄຫວທາງທະຫານເຫຼົ່ານີ້ ລ້ວນແຕ່ບໍ່ໄດ້ຮັບການມອບສິດທີ່ຊອບທຳຈາກອົງການສະຫະປະຊາຊາດ, ບໍ່ມີການໄຕ່ສວນຢ່າງຍຸຕິທຳ ແລະ ເປັນພຽງການກະທຳຕາມລຳພັງໃຈຂອງຜູ້ເປັນເຈົ້າອຳນາດເທົ່ານັ້ນ. ທີ່ໜ້າຕະຫຼົກທີ່ສຸດກໍຄື ອາເມລິກາມັກຄຸມເສື້ອນອກແຫ່ງຄວາມຍຸຕິທຳໃຫ້ແກ່ການກະທຳແບບໂຈນຂອງຕົນເລື້ອຍໆ. ສຳລັບການຈັບຕົວທ່ານ ນິໂຄລາສ ມາດູໂຣ ໂມໂລສ ຄັ້ງນີ້, ອາເມລິກາໄດ້ຕັ້ງຂໍ້ຫາລັດທິກໍ່ຕຶງຮ້າຍທາງສິ່ງເສບຕິດ ແລະ ຂໍ້ຫາອື່ນໆ, ແຕ່ພັດບໍ່ສາມາດເປີດເຜີຍຫຼັກຖານອອກມາໃຫ້ຄົນເຊື່ອຖືໄດ້ ແລະ ຂໍ້ກ່າວຫາເຫຼົ່ານີ້ກໍບໍ່ເຄີຍໄດ້ຮັບການຍອມຮັບໂດຍທົ່ວໄປຈາກປະຊາຄົມໂລກຈັກເທື່ອ. ໃນການກ່າວຟ້ອງທ່ານ ມານູເອນ ອັນໂຕນີໂອ ໂນລີເອກາ ໃນຂໍ້ຫາລັກລອບຄ້າຂາຍຢາເສບຕິດເມື່ອກ່ອນ, ອາເມລິກາພັດເມີນເສີຍຕໍ່ການຮ້ອງຂໍຄວາມເປັນທຳຂອງເຂົາ ທີ່ຄັດຄ້ານອາເມລິກາຄວບຄຸມຄອງນ້ຳປານາມາ. ກ່າວຟ້ອງທ່ານ ຊັດດາມ ຮູເຊນ ມີອາວຸດທີ່ມີແສນຍານຸພາບທຳລາຍຜານສູງໄວ້ໃນຄອບຄອງ, ແຕ່ເມື່ອຊອກຫາອາວຸດດັ່ງກ່າວຢູ່ທົ່ວປະເທດອີຣັກແລ້ວກໍບໍ່ເຫັນ. ການສ້າງຂໍ້ອ້າງແບບນີ້ຂອງອາເມລິກາມີຢູ່ທຸກຄັ້ງໃນການເຄື່ອນໄຫວຈັບຕົວຜູ້ນຳຕ່າງປະເທດ ແລະ ໂຄ່ນລົ້ມລັດຖະບານປະເທດນັ້ນໆ. ອັນທີ່ວ່າຄວາມຍຸຕິທຳທາງຕຸລາການ ແລະ ການປົກປ້ອງສິດທິມະນຸດ ເປັນພຽງໃບໝາກເດື່ອທີ່ໃຊ້ປິດບັງການກະທຳຂອງເຂົາ ທີ່ປຸ້ນສະດົມຊັບພະຍາກອນ ແລະ ຄວບຄຸມຈຸດສຳຄັນພູມິພາກທາງຍຸດທະສາດ. ທ່ານ ກາບຣຽວ ໂບລິກ ຟອນ ປະທານາທິບໍດີຈີເລ ກ່າວວ່າ, ມື້ນີ້ແມ່ນເວເນຊູເອລາ, ມື້ອື່ນອາດຈະເປັນປະເທດໃດກໍໄດ້ທຸກປະເທດ. ຖ້ອຍຄຳຂອງທ່ານຖືກກັບຄວາມວິຕົກກັງວົນໂດຍທົ່ວໄປຂອງປະຊາຄົມໂລກ. ອະທິປະໄຕແມ່ນພື້ນຖານການຕັ້ງຢູ່ຂອງທຸກປະເທດໃນໂລກ. ບໍ່ວ່າປະເທດໃດກໍບໍ່ຄວນກາຍເປັນເຫຍື່ອຂອງປະເທດເຈົ້າອຳນາດ. ຂະນະທີ່ປະຫວັດສາດກໍໄດ້ພິສູດໃຫ້ເຫັນແລ້ວຫຼາຍເທື່ອວ່າ ເສັ້ນທາງແຫ່ງເຈົ້າອຳນາດຈະໄປບໍ່ໄກ. ອາເມລິກາປະລາໄຊຢ່າງເຈັບແສບໃນສະໜາມຮົບຢູ່ຫວຽດນາມ ແລະ ໄດ້ຕົກຢູ່ໃນຂຸມພາງອີຣັກ ແລະ ອັຟການິສຖານ. ອຸທາຫອນເຫຼົ່ານີ້ໄດ້ບົ່ງບອກແລ້ວວ່າ ການໃຊ້ກຳລັງທະຫານສາມາດຍຶດປະເທດນັ້ນໄດ້, ແຕ່ຈະບໍ່ສາມາດຍຶດຄອງໃຈຂອງຄົນໄດ້. ການໃຊ້ກຳລັງທະຫານສາມາດຈະປຸ້ນສະດົມຜົນປະໂຫຍດໃນໄລຍະສັ້ນໄດ້, ແຕ່ຈະບໍ່ສາມາດສ້າງສະຖຽນລະພາບໄດ້ຢ່າງແທ້ຈິງ. ການໃຊ້ກຳລັງທະຫານລັກພາຕົວທ່ານ ນິໂຄລາສ ມາດູໂຣ ໂມໂລສ ຄັ້ງນີ້ ອາດຈະເຮັດໃຫ້ອາເມລິກາໄດ້ຮັບຜົນປະໂຫຍດໃນໄລຍະສັ້ນ, ແຕ່ເມື່ອເບິ່ງຈາກໄລຍະຍາວແລ້ວ, ເຫັນວ່າມັນຈະເສື່ອມເສຍຄວາມໜ້າເຊື່ອຖືຂອງອາເມລິກາໃນເວທີສາກົນຕື່ມອີກ, ເຮັດໃຫ້ທົ່ວໂລກມີສະຕິລະວັງຕົວ ແລະ ຕໍ່ຕ້ານກັບເຈົ້າອຳນາດອາເມລິກາຢ່າງແຂງແຮງກວ່າເກົ່າ.